ະບາຍດີ ຂ້ອຍຕຸງ KTP ມື້ນີ້ຂ້ອຍຊິພາຂຶ້ນໄປເບິ່ງນ້ຳຕົກຕາດອັດຕະປືວ່າມັນຊິງາມປານໃດ. ດຽວເຮົາລອງເບິ່ງມຸມໄກໆໄປນ້ຳຕົກຕາດເບິ່ງວ່າມັນຈະເປັນແບບໃດ. ໄປ ລອງເບິ່ງມຸມໄກໆ. ນີ້ເປັນບ່ອນທີ່ເຮົາຈະເບິ່ງນ້ຳຕົກຕາດມຸມໄກໆ. ນ້ຳຕົກຕາດຢູ່ຈຸດນີ້. ຈັກໜ່ອຍເຮົາຈະຂຶ້ນໄປຈຸດນີ້ ເພື່ອເບິ່ງນ້ຳຕົກຕາດຢູ່ຈຸດນີ້ນະ. ໂອເຄ ດຽວເຮົາຖ້າຮອດເວລານະ ເຮົາຈຶ່ງຂຶ້ນໄປເບິ່ງ. ທາງທີ່ເຮົາຈະຂຶ້ນກະຄື ຈະຂຶ້ນແຕ່ຈຸດນີ້ ຂຶ້ນໄປເທິງ ແລ້ວກໍຈຸດເທິງ ແລ້ວກໍເບິ່ງນ້ຳຕົກໂຕນີ້. ຂຶ້ນໄປປະມານ 5 ນາທີ ຮອດນີ້ແລ້ວກໍເບິ່ງນ້ຳຕົກທາງນັ້ນ ນ້ຳຕົກຕາດຢູ່ນັ້ນ. ເຮົາກຳລັງຈະຂຶ້ນໄປ ຄັນ ລົງເທິງໄປເບິ່ງນ້ຳຕົກຕາດຕົວເທິງ ບໍ່ ນ້ຳຕົກຕົວເທິງ. ໄປ ລົດມອດພໍດີ. ຂຶ້ນທາງນີ້ ທາງຂຶ້ນ ຂີ່ໄປຕາມທາງ ຂຶ້ນໄປເລື້ອຍໆ ຮອດບ່ອນເບິ່ງວິວ ເບິ່ງນ້ຳຕົກຕາດ. ບໍ່ຮູ້ວ່າທາງໜ້າມັນຊິດີ ຫຼືຊິມີຂີ້ຕົມຫຼາຍ ເພາະວ່າຕອນນີ້ກໍຂີ່ທາງນີ້ຢູ່ ຈັກໜ້ອຍເຮົາຊິຂີ່ຂຶ້ນທາງລົງ. ທາງຍັງໂອເຄຢູ່ ທາງຍັງໂອເຄຢູ່ ເປັນທາງປູຫີນ. ທາງປູຫີນແບບນີ້ມັນຈະບໍ່ມື່ນປານໃດ. ເຮົາຈະຂຶ້ນໄປຫານ້ຳຕົກຕາດ ນ້ຳຕົກຂ້າງໆເທິງ. ເອີ ໄປ ໄປ. ທາງຫີນແບບນີ້ມັນບໍ່ມື່ນ ແຕ່ມັນກະເກາະບໍ່ຄ່ອຍດີປານໃດ ມັນມັກເຈືອກໜຶ່ງ. ຂຶ້ນມາສູງແລ້ວ ເລີ່ມເຫັນວິວທາງຫຼັງແລ້ວ. ຂຶ້ນໄປເລື້ອຍໆ. ໂອ້ ເຂົາຖອກຫີນເຕັມໝົດທາງ. ນ້ຳຕົກຢູ່ທາງໜ້າ ນ້ຳຕົກຢູ່ທາງໜ້າ. ເອີ ນ້ຳຕົກ ເຫັນບໍ່? ທາງໜ້າໝໍ້. ເຮີ້ຍ ນ້ຳຕົກ ເມື່ອກີ້ເຫັນດີ. ຂະໜາດ ຝົນກະຕົກ ນ້ຳກະຕົກ. ຖອດເສື້ອກັນຝົນ ບໍ່ໄດ້ຢູ່ລົດ ເສື້ອກັນຝົນຢູ່ໃນຫ້ອງ. ກຽມຮອດລະ ກຽມຮອດລະ ຂຶ້ນມາຮອດຈຸດນີ້ລະ ກຽມຮອດນ້ຳຕົກຕາດລະ. ດຽວເຮົາຈະເລັ່ງໜ້ອຍໜຶ່ງ ເພາະຝົນມັນກຳລັງຈະຕົກມາ ຝົນມັນຟູ. ອໍ ເປັນຫຍັງຈຶ່ງໃຊ້ຂາຕັ້ງກ້ອງ ແລ້ວກໍຈັບຂາຕັ້ງກ້ອງ ມັນຈະບໍ່ເມື່ອຍ. ຄັນເຮົາຖ່າຍແບບນີ້ມັນຄ່ອນຂ້າງຈະເມື່ອຍມືໜ້ອຍໜຶ່ງ. ເຂົ້າໃຈແລ້ວ ເຂົ້າໃຈແລ້ວ ເປັນຫຍັງເຂົາຈຶ່ງເຮັດຂາຕັ້ງກ້ອງ ເຮັດຂາຈັບອອກມາໃຫ້ເຮົາຈັບ ເພາະມັນບໍ່ເມື່ອຍ. ຖ້າເຮັດແບບນີ້ມັນຈະເມື່ອຍໜ້ອຍໜຶ່ງ. ເລີ່ມແລ້ວ ເລີ່ມແລ້ວ ນ້ຳຕົກຕາດ ເລີ່ມເຫັນແລ້ວ ເລີ່ມເຫັນເລື້ອຍໆແລ້ວ. ທາງເທິງນີ້ກໍມີຢູ່ ແຕ່ບໍ່ຮູ້ວ່າກ້ອງມັນຈະຈັບເຫັນບໍ່ ນ້ຳຕົກຕາດ. ເຂົ້າໄປມໍ່ໆມັນເລື້ອຍໆລະ. ເອີຍ ໃຫຍ່ຂະໜາດ. ດຽວເຮົາຈະເອົາກ້ອງມືຖືເຮົາຖ່າຍອີກບາດໜຶ່ງ ແລ້ວກໍຊິເອົາພາບມາໃສ່ນຳກັນ. ຍັງເປັນຄວາຍອີກ ມີຄວາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕຄວາຍ ມີຄວາຍ 10 ໂຕ. ນ້ຳຕົກຕາດທາງໜ້າ ໃຫຍ່ຂະໜາດ. ດຽວເຮົາຈະຈອດລົດຢູ່ບ່ອນໃດສັກບ່ອນໜຶ່ງ ບ່ອນເທິງ ມັນອາດຈະເຫັນດີ. ນີ້ເປັນເຂື່ອນໄຟຟ້າເຊປຽນເຊນ້ຳນ້ອຍ ເປັນໂຮງໝໍ້ປັ່ນໄຟ. ອັນນີ້ກໍເປັນ ແຖວນີ້ເປັນຮ່ອງລະບາຍນ້ຳ. ນ້ຳມັນຂຸດຈາກທາງເທິງຫ້ວຍກອງພຸ້ນມາສອດໃນອຸໂມງນີ້. ຫຼັງຈາກສອດໃນອຸໂມງນີ້ ກໍມີທໍ່ລົງໄປຕາມໂຕນີ້ ໂຕທີ່ເຂົາກໍ່ນີ້ ເພື່ອລົງໄປສູ່ເຂື່ອນໄຟຟ້າເຊປຽນເຊນ້ຳນ້ອຍ. ແຖບລຸ່ມໆນັ້ນກໍເປັນສະໜາມໄຊ ແລະກະທາງນີ້ເປັນອັດຕະປື ເບິ່ງບໍ່ຄ່ອຍເຫັນ. ດຽວເຮົາຈະຍ່າງໄປເບິ່ງນ້ຳຕົກຕາດກັນດີກວ່າ. ວ້າວ ດຽວເອົາອີກກ້ອງໜຶ່ງ. ດຽວເປີດອີກກ້ອງໜຶ່ງ. ໄປ ບາດນີ້ຈະເລີ່ມເຫັນນ້ຳຕົກຕາດແຈ້ງຂຶ້ນອີກໜ້ອຍໜຶ່ງ ຈາກກ້ອງຂອງເຮົາອີກກ້ອງໜຶ່ງ ນັ້ນກໍຄືກ້ອງມືຖື. ຍ່າງໄປເລື້ອຍໆ. ທັງໂກໂປຣ ແລ້ວກໍມືຖື. ທາງຫຼັງນີ້ມັນຈະເປັນວິວ ນັ້ນແຫຼະ ອັດຕະປື. ແຮງມາໝໍ ແຮງເບິ່ງບໍ່ເຫັນ. ດຽວເຮົາເລາະມາທາງແຄບໆ ມາທາງຂ້າງ ມັນຈັ່ງຊິເບິ່ງເຫັນ. ຢູ່ນີ້ເບິ່ງເຫັນແຈ້ງຢູ່ ກ້ອງໂກໂປຣກັບມືຖືຖ່າຍກະໂອເຄຢູ່ ນ້ຳຕົກຕາດ. ທຳມະຊາດຂອງໝ່ອງ. ນ້ຳຕົກຕາດ ຟ້າ. ດຽວມື້ນີ້ເຮົາກໍຂໍປິດຄລິບພຽງແຕ່ສ່ຳນີ້ກ່ອນ ໃຫ້ເຫັນນ້ຳຕົກຕາດເທົ່ານີ້ກ່ອນ. ເຮົາກະໄດ້ເບິ່ງຮຽບຮ້ອຍ ນ້ຳຕົກຕາດຂອງເຮົາ ມັນກະງາມຢູ່ ຖ້າເບິ່ງໂຕແທ້ມັນກະງາມ ງາມ ງາມຫຼາຍ. ຖ້າເບິ່ງແບບນີ້ມັນບໍ່ຄ່ອຍເຫັນຫຼອກ ເພາະວ່າກ້ອງເຮົາເປັນຫຍັງ ມັນໃສ່ກ້ອງໂກໂປຣຖ່າຍມັນບໍ່ເຫັນແຈ້ງປານໃດ. ຖ້າເປັນກ້ອງແຄນນອນທີ່ຖ່າຍຄວາມລະອຽດສູງໆ ມັນກໍໜ້າຈະເຫັນດີຢູ່. ໄປ ກັບ.